ເມື່ອເພື່ອນບ້ານໂທມາເອີ້ນໄປກິນປົ່ນປາ ກໍເລີຍບໍ່ຮູ້ຊິເຮັດຫຍັງໄປສູ່ເຂົາເຈົ້າກິນເນາະ. ມື້ນີ້ກໍເລີຍຄິດໄອເດຍວ່າຢາກເຮັດເບີເກີໄປກິນເນາະ ເພາະວ່າຈິງກໍເຮັດມາສອງສາມເທື່ອແລ້ວເນາະ. ເຮັດໃຫ້ຄຸນສາກິນກໍບໍ່ຮູ້ວ່າແຊບຫຼືບໍ່ແຊບເນາະ ເພາະວ່າເຈົ້າຂອງບໍ່ໄດ້ກິນ ເປັນຄົນເຮັດແຕ່ບໍ່ໄດ້ກິນນະ ບໍ່ກິນບໍ່ມັກເນາະ. ອັນນີ້ກໍເລີ່ມຈາກການໝັກຊີ້ນງົວກ່ອນເນາະ ໝັກໜ້ອຍໜຶ່ງ ປຸງມັນໃຫ້ມັນມີລົດຊາດໜ້ອຍໜຶ່ງເນາະ. ອັນນີ້ກໍຄືເບີເກີສະໄຕບ້ານນອກເດີ ຜູ້ໃດມາເບິ່ງກໍຢ່າຊິຟ້າວຂັດໃຈລະ ເຮັດຕາມມີຕາມເກີດນະ. ອັນນີ້ກໍເປັນເບີເກີເອົາອອກມາຈາກຊ່ອງຟຣີດເນາະ ແລ້ວກໍເອົາມາຂາງເລີຍເນາະ ເພາະວ່າຫຍັງ ກໍຊິເອົາໄປອົບ ຢ້ານມັນຊິແຂງຄືໂຕເກົ່າເນາະ ກໍເລີຍເອົາມາຂາງໃສ່ກັບເນີຍເລີຍ ກໍໄດ້ຄືກັນເນາະ ມັນຮ້ອນຄືກັນທຸກຄົນ. ນີ້ ອັນນີ້ກໍຄືຈະມາປັ້ນຊີ້ນໃຫ້ມັນເປັນກ້ອນໆກ່ອນເນາະ ກ່ອນທີ່ຈະເອົາໄປຍ່າງເນາະ ເອົາຍ່າງກັບນ້ຳມັນໂອລິບເນາະ. ອັນນີ້ກໍຄື ອັນນີ້ແຊບບໍ່ຊ້ຳ ຈຳສູດບໍ່ໄດ້ ສູດມາແຕ່ໃສບໍ່ມີເນາະທຸກຄົນ ຄິດເອງມະໂນເອງ ເຫັນເຂົາກິນກໍຄິດວ່າ ເອີ ເບີເກີມັນກໍຊິເກັບໃສ່ເກັບໃສ່ ແລ້ວກໍເອົາອັນນີ້ທັບຊື່ໆດອກເນາະ. ຈື່ໄດ້ວ່າມັນມີຫອມບົວນຳ ມັນມີໝາກເລັ່ນນຳ. ບາງເທື່ອສ່ວນຫຼາຍເຂົາມັກເຮັດໝາກເລັ່ນສຸກເນາະ ແຕ່ວ່າມື້ນີ້ຊິລອງເຮັດກັບໝາກເລັ່ນດິບລອງເບິ່ງວ່າຊິເປັນແນວໃດ. ເຮັດສອງອັນ ຢ້ານເຮັດຫຼາຍມັນຊິບໍ່ເປັນກິນເນາະ ລອງທາງມັນກ່ອນສອງອັນ. ເອົາ ຊີ້ນສຸກພໍດີໃສ່ຊີສ ຄິດໄດ້ວ່າ ເອະ ຊີສມັນບໍ່ຮ້ອນ ເອົາໄປລົງໝໍ້ຄືເກົ່າ ໃຫ້ຊີສມັນລະລາຍ ແລ້ວຈັ່ງເອົາມາໃສ່ຄືນ. ຕອນເອົາມາຢອງແລ້ວ ບັດນີ້ກໍຊິແບບທຸລັກທຸເລເນາະ ເອົາໂຕນີ້ບໍ່ຖືກ ໂຕນັ້ນບໍ່ຖືກ ຍ້າຍໄປຍ້າຍມາຢູ່. ອັນນີ້ຫອມບົວນະ ຂາງມັນຮຽບຮ້ອຍແລ້ວເນາະ ເພາະນາງຮູ້ສຶກວ່າໃສ່ດິບແລ້ວມັນຂິວ. ນີ້ມີຊອດເບີເກີຄັກແນ່ ກໍໃສ່ຊອດເຂົ້າໄປ ອັນໜຶ່ງໃສ່ໄຂ່ ອັນໜຶ່ງບໍ່ໄດ້ໃສ່ເດີ ລອງເບິ່ງວ່າໂຕໃດມັນຊິແຊບກວ່າ. ອັນເພື່ອນບ້ານກິນບໍ່ແມ່ນຂ້ອຍເນາະ. ອັນນີ້ກໍໜ້າຕາຈະປະມານນີ້ເລີຍເນາະ. ນີ້ກໍເຂົ້າທ່າຢູ່ເດ້ເນາະ ໄປ. ອັນນີ້ກໍຄືເພື່ອນບ້ານກຳລັງຊຸມເຂົ້າກັນຢູ່ເນາະ ເຮົາກໍມາຮອດກໍໃຫ້ລາວເທສກ່ອນເລີຍ ສີໜ້າເປັນແນວໃດລະ. ລາວກໍວ່າ ໂອ້ ກິນເບີເກີຄູ່ກັບປົ່ນປາ ໄດ້ຢູ່ລາວວ່າ ແຊບຢູ່ ຫຼືວ່າລາວແຊບຕາມມາລະຍາດກໍບໍ່ຈັກຢູ່ເຈົ້າເນາະ. ສ່ວນຂ້ອຍນັ້ນກໍມາກິນປົ່ນປາ.